ເອີຍ ສະໜຸກ ໄປເລີຍ ໄປເລີຍ. ກຳລັງລົງພີ່ນ້ອງເອີຍ ລົງແຕ່ເຊົ້າແລ້ວແຫຼະ ລົງຊ່ຳນີ້ນະ. ຝາກໄປໃຫ້ພີ່ນ້ອງເບິ່ງ ເຫັນບໍ່ ຂາວຈັນເລີຍພີ່ນ້ອງ ກຳລັງລົງ. ກຳລັງຄົນອອກແຕ່ງງານຍົວໆ ມື້ນີ້ 10 ຊົ່ວໂມງ ວ້າຍ ເດີ ໂຕະຕັ່ງກໍນັ່ງບໍ່ໄດ້ເນາະພໍ່ເຖົ້າ. ບໍ່ເຄີຍເຫັນມັນຕົກເດືອນ 11 ເນາະ ມື້ຄຣິສມາດບໍ່ຕົກບໍ່ເຮີ້ຍ? ຄົນອອກງານຍົວໆ ຍັງບໍ່ທັນອອກເບິດເດ້ນີ້ ຍັງຖ່າຍເຄື່ອງຖ່າຍຂອງຢູ່. ເອີຍ ມາກະຍ່າງຖອຍຫຼັງ ຍ່າງເກີບຖອຍຫຼັງບໍ່ນີ້ ມັນມື່ນຕິບໍ່? ແຮງຈ້ະ ພັດລົມພີ່ນ້ອງເອີຍ ລົມພ້ອມເນາະ. ເຂົ້າອອບຟິດເຂົາເອີຍ. Thank you. Thank you, thank you. ອອກປະຕູ ໂອ້ຍ ເຮີ້ຍ ໜາວເດ້. ເດີ ກົກໄມ້ກໍໄດ້ ເຂົາຊິຈັ່ງໃດ ຊິຕົກພຸ້ນລະ. What happened? What happened? ລົດທຣັກ Be careful. ມາເດີ ມາເດີ ໃຜບໍ່ເຫັນສະໂນນະ ມາໂລດ. ໂອ້ ເປັນນ້ຳເບິດລະ ຕົກກ່ອນກໍເປັນນ້ຳກ່ອນ. ລະວັງເດີ ໂທດ ຖອຍຫຼັງ. ເຕັມໜ້າເຕັມຕາ ຕົກໄປໃສ່ໜ້າກູວ່າ. ອິນເດຍນາລົງແດ່ເດີພີ່ນ້ອງເດີ. ໂອ້ຍ ບໍ່ໃສ່ໂຟວຽວໝໍນີ້ ລົດທຣັກບໍ່ໃສ່ໂຟວຽວເນາະ. ໄປຈະໄດ້ລົດເຂົາຫາ. ໂອ້ ມັນບໍ່ໄດ້ປັດທາງໜ້າ ບໍ່ໄດ້ປັດແປ້ນທາງໜ້າ. ຈັ່ງໃດຈຶ່ງວ່າບໍ່ປັດ? ສະໜຸກອິນເດຍນາລົງແລ້ວພີ່ນ້ອງ. 5 ອິນ 6 ອິນ. ມາ ໂອເຄ ພໍ່ແມ່ພີ່ນ້ອງ ເບິ່ງນູ້ນນີ້ ຖ້ວມຫົວເຂົ່າ. ທາງໃດຂ້ອຍເຂົ້າເດ? ຮະ? ບໍ່ໄປທາງນັ້ນບໍ່ເຈົ້າ? ທາງນັ້ນເຈົ້າ. ເຂົ້າລົດກ່ອນໄປ ດຽວຖ່າຍຄລິບກ່ອນ. ໄປຊິເຂົ້າ ໃຫ້ນ້ອງເບິ່ງກ່ອນ. ອ້າວ ໂອ້ ເຕັມລົດ. ໂອ້ຍ ໂອ້ຍ ລົດທຣັກແລ້ວເຄື່ອງເຕັມເບິດເລີຍພີ່ນ້ອງເອີຍ. ຕິດຈັກໄປເດີຕູ້. ໂອ້ sorry ຕິດຈັກໄວ້ດ້ວຍ ໂດຍ ແລ້ວກໍໃສ່ ລົດໄຖສະໂນ. ລົດເກັງເດ້ ເປັນແບບນີ້ນະ. ວ້າຍ ລົດຕູ້ນີ້ກໍໄດ້ ປະໂທ ເຕັມເລີຍ ເຕັມຄັກເຕັມແນ່. ພຸ້ນ ເບິ່ງເດີ ໃນລົດເດີນີ້ ລົດທວກກໍໄດ້. ເອີຍ ພີ່ນ້ອງເອີຍ ເອົານະ ກຳລັງຕົກ ເຂົາວ່າຊິມີ 5 ອິນ 6 ອິນພຸ້ນໃດ 5 ຟຸດ 6 ຟຸດ. ເອົາ ປັດ ພໍ່ເຖົ້າປັດ ເອົາເດ້ ປັດເຮົາເດ້ ພໍ່ເຖົ້າ ຢູ່ໃນລົດນັ້ນເດ້ ແນວກວດນະ. ໂອ້ຍ ເຢັນມື ພໍ່ເຖົ້າສົບໃຫ້ແດ່ນີ້. ໂອ້ ປຽກບໍ່ມືເຈົ້າ? ປຽກບໍ່? ສົບຖົງມືໃຫ້ກ່ອນ. ທີ່ດຽວສົບມາແຕ່ໃນພຸ້ນ. ອ້າວ ມາບີບມັນຊິໄດ້ບໍ່? ເດ້ ພໍ່ແມ່ພີ່ນ້ອງ ມາເອົາສະໂນນຳກັນເດີ. ຕົກແລ້ວເດີລຸງພົນເດີ ທາງຂ້ອຍນີ້ຕົກຫຼາຍເຕີບແລ້ວເດີ ມື້ນີ້ແຮງຫຼາຍເຕີບ ເຕັມລົດເຕັມລາງຢູ່ນີ້. ວຽກກໍພັກ ເຮັດແຕ່ສຽບເຊົ້າສຽບແລງບໍ່ໄດ້ເຮັດ ພໍ່ແມ່ພີ່ນ້ອງ ສະໂນລົງຫຼາຍ. ເຂົາວ່າມັນຊິເປັນ 5-6 ຟິດພຸ້ນໃດ. ລົດເຮົາອອກໄດ້ຢູ່ບໍ່ລະນີ້? ລົດນ້ອຍ ເບິ່ງແດ່ ລົດຄັນນີ້ກໍເຕັມເລີຍນະ. ໃນຂີ້ດິນກໍເບິ່ງເດ້ ຂາວຈ້ານເນາະພີ່ນ້ອງ ຖ້ວມຫົວຂະ ຖ້ວມມັນເກີບ ຖ້ວມເກີບ ຖ້ວມເກີບຕູ້ນີ້ ຫຼາຍເຕີບຢູ່. ເອົາ ກວດ ບໍ່ເອົາໄມ້ອອກມາກວດ ພໍ່ເຖົ້ານີ້ ໄມ້ກວດສະໂນຢູ່ໃນລົດນະ ກວດເຖິງຢູ່ບໍ່ໄດ້ນີ້ນະ ບ່ອນແວ່ນນະ. ໄປສູໄປ ໄປສູໄປ ຈັກໜ້ອຍ ລົດເຂົາສູງ ໃຄຢູ່ລົດເຮົານີ້ຕິຕິອະ ມາຕູ້ເນາະ. ມັນກໍເດັກນ້ອຍຫຼິ້ນສະໂນ ພໍ່ແມ່ພີ່ນ້ອງ. ໄປ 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 ໄປ. ໃຜຊິໄປຂັບໄວ ສະໂນຫຼາຍປານນີ້. ອຸ້ຍ ເອົາດິພໍ່ເຖົ້າ ເອົາມາກວດທາງຫຼັງແດ່ ບໍ່ເຫັນ. ເອົາ ໄມ້ກວດສະໂນ ເອົາມາໃຫ້ນະ ຍັງບໍ່ເອົາອີກ ໂດດເຖົ້ານີ້. ເອີຍ ຕາລົດຫັ້ນແນ່ຕູ້. ເຂົ້າໄປຮອດທີ່ໃດຍັງບໍ່ມາສະຕາດຢູ່. ປ້າດໂຕ ໝໍໄດ້ເອົາຫາບເອົາສະໂນເມືອເຮືອນ. ປ້າດໂຕ ລົດທວກມັນມາເອົາເຄື່ອງ ເຕັມເລີຍພີ່ນ້ອງ. ມີແຕ່ລົດທວກ ເພາະວ່າມື້ນີ້ວັນເສົາເນາະເຖົ້າເນາະ ວັນເສົາມັນກໍມາເອົາເຄື່ອງແຫຼະເນາະ ອອກເຄື່ອງອອກແລ້ວເນາະມື້ນີ້ນະ. ມື້ນີ້ໄດ້ກອງສະໂນນີ້ເຕັມເລີຍ ກຳລັງຕົກປັກໆໆໆຢູ່ ເຫັນບໍ່? ເຂົ້າປະຕູແລ້ວລະບໍ່? ອ້າ ໃນເກີບເຕັມເລີຍພໍ່ເຖົ້າ ຕົກເກີບ. ໂອເຄ ເອົາ ໂອເຄເດີ ພໍ່ແມ່ພີ່ນ້ອງທີ່ຕິດຕາມ ຂໍຂອບອົກຂອບໃຈ FC ຝັ່ງລາວ ຝັ່ງໄທ ແລະ ກໍຕ່າງປະເທດນຳ. ເປັນຢາກໜາວມາທາງພີ້ເດີ ມາແຂ່ງສະໂນນຳກັນ ພໍ່ແມ່ພີ່ນ້ອງ. ເອົາ ບາຍ ບາຍ ບາຍ.